ໂອ້ ສະບາຍດີທ່ານຜູ້ຊົມ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະພໍ່ບ້ານລະຈຸດປະສົງວ່າ ທີແລກວ່າຊິໄປບ້ານໂພນເດື່ອເນາະ ວ່າຊິໄປແຈກເຄື່ອງ ແລ້ວກໍເອົາດອກໄຟນັ້ນລະ ແສງຕາເວັນໄປເຂົ້າໃຫ້ແມ່ປ້ານັ້ນແຫຼະ ເພິ່ນເປັນຄົນທຸກຄົນຍາກເນາະ. ພໍດີວ່າສັ່ງດອກໄຟມາ ພັດຜິດພາດບາດນະ ເຂົາສົ່ງມາໃຫ້ແລ້ວໄປຮັບເອົາພັດນ້ອຍໆ ຊ້ຳຝ່າມືນີ້ ໂອ້ ມັນກໍບໍ່ເປັນແລ້ວ ກໍເລີຍເລີກ ແລ້ວກໍເລີຍຊິໄປຢ້ຽມຢາມຖາມຂ່າວລູກຫຼານ ຢູ່ບ້ານພຸ້ນແຫຼະ ບ້ານເຫຼົ່າຫຼວງເນາະ ເມືອງຍົມມະລາດ ວ່າໄຟໄໝ້ເຮືອນ ເກີດອຸບັດຕິເຫດອັກຄີໄພນີ້ລະ ໄຟຟ້າລັດວົງຈອນວ່າ ພໍ່ແມ່ເຈົ້າຂອງເຮືອນລະໄປເຮັດນ້ຳມັນໝົດ ບໍ່ມີໃຜຢູ່ ໄໝ້ໝົດແຫຼະ. ລະວ່າຊິໄປພຸ້ນ ບາດມານີ້ບາດຢາງລົດຮົ່ວ ຈັ່ງແມ່ນມັນຊ່ວຍ ທ່ານຜູ້ຊົມເອີຍ. ແນວນີ້ນະ ດຽວນີ້ນະ ຢູ່ທີ່ບ້ານອັນ